ຍຳເຂົ້າປ້ອນມາພີ່ນ້ອງ. ລູກນາງເຂົ້າຫອມ ມາ ໜາເບິ່ງລູກ ໜາເບິ່ງລູກ. ກຳລັງນອນກັນກອງລະສາຍລະສາຍຢູ່ພີ່ນ້ອງນີ້ ທັງກົ້ນອີ່ພ້ອມ ເຮັດອະເລ ເຮັດອະເລຢູ່ພີ່ນ້ອງເບິ່ງນີ້ ເຮັດອະເລກັນຢູ່. FC ຖາມມາວ່າໄຟບໍ່ອອຍຄືສີແດງ ໄຟໄລ່ຍຸງພີ່ນ້ອງເນາະ ໃສ່ໄຟໄລ່ຍຸງ ຖ້າເປີດໄຟທຳມະດາຍຸງກິນໝູ ບໍ່ໄດ້ເນາະ ຄັນໃສ່ໄຟທຳມະດານີ້ຕື່ນມານີ້ຍຸງເຕັມຕຸ່ມເຕັມໝູໂລດເດ້ ເພາະໝູມັນນອນມັນບໍ່ໄດ້ຕົບ ບໍ່ໄດ້ມີມືປັດຄືຄົນເນາະ. ມອງບໍ່ເຫັນຫູນະ ຫູບັງຕາ ໂອ້ຍເນາະ ອ້ວນບໍ່ລຸຍມາໄລ່ຢູ່ ອ້ວນຄືໝູເຂົານີ້ບໍ່ພີ່ນ້ອງ ນີ້ແຫຼະເຂົາວ່າອ້ວນຄືໝູ. ໂອ້ຍ ໂອ້ຍ ອັນນັ້ນ ອັນນີ້ກໍຫຼັບ ແລ້ວກໍມາໄດ້ 2 ເດືອນໜ້ອຍໆ ນາງພາລວຍນີ້ກໍນອນ ໄປເອົາລູກເພິ່ນເຂົ້າກິນນົມພີ່ນ້ອງ ອອກມາເຝົ້າໝູມື້ນີ້ ເພາະວ່າແມ່ສີດທາດເຫຼັກໃຫ້ແລ້ວ ມັນຍັງບໍ່ຢາກແຂງແຮງປານໃດເນາະ. ມື້ອື່ນຊິປາດ ເມື່ອຄືນນີ້ກໍເຝົ້າແລ້ວເດ້ ແຕ່ວ່າບໍ່ໄດ້ຖ່າຍຄລິບເນາະ ນີ້ ນອນລຸຍລະໆຢູ່ຄອກ ຄອກນີ້ຍຸງກິນ ເພາະວ່າບໍ່ໄດ້ໃສ່ຫຼອດໄຟອັນເຫຼືອງ ຫຼອດໄຟເຫຼືອງຂາດ ແລ້ວກໍເລີຍບໍ່ໄດ້ຊື້ມາເລີຍພີ່ນ້ອງ ໃສ່ແຕ່ດອກນີ້ ຍຸງຫຼາຍ ຄັນບໍ່ໄດ້ໃສ່ຫຼອດໄຟເຫຼືອງ ໃສ່ຫຼອດໄຟຂາວ ເລາະແມງໄມ້ອີ່ຫຼີເນາະ. ລູກໝູນ້ອຍບໍ່ອອຍກໍອອກມານີ້ພີ່ນ້ອງ ນອນຢູ່ໜ້າ ເພາະວ່າຢ້ານແມ່ເພິ່ນທັບ ບໍ່ອອຍເມືອກິນເຂົ້າແລ້ວກໍອອກມາໃໝ່ເດ້ນີ້ ແລ້ວຊິເອົາລູກເພິ່ນເຂົ້າກິນນົມເນາະ ຫາກະສີດທາດເຫຼັກໃຫ້ ຫວ່າງຄ່ຳນີ້ ພໍດີມື້ອື່ນກໍພໍດີລະອ້ວນຂຶ້ນ ດຽວຊິເອົາລູກເພິ່ນເຂົ້າກິນນົມພີ່ນ້ອງ ເອົາບັກນ້ອຍໆອອກກ່ອນ. ສີດທາດເຫຼັກໃຫ້ແລ້ວກໍໜ້າຊິຫັນຢູ່ພີ່ນ້ອງ ໜ້າຊິອ້ວນຂຶ້ນແລ້ວ ທັນໄດ້ສີດທາດເຫຼັກກໍອ້ວນຂຶ້ນ. ລຸກ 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 ເຂົ້າໄປກິນນົມກັບແມ່ແລ້ວພີ່ນ້ອງ ມາເບິ່ງໃກ້ໆ. ເຫຼືອ 10 ໂຕເນາະ ມື້ຄືນນີ້ຕາຍໂຕໜຶ່ງພີ່ນ້ອງ ມັນບໍ່ກິນນົມ ບໍ່ແຂງແຮງ. ໂຕທີ່ຕາຍນະ ບໍ່ອອຍປ້ຳຫົວໃຈເອົາເດ້ ແຕ່ກໍບໍ່ລອດຄືເກົ່າ ບໍ່ກິນນົມ. ເຝົ້າໝູພີ່ນ້ອງ ບາງເທື່ອກໍນອນຢູ່ນາ ບາງເທື່ອກໍຊິນອນຢູ່ບ້ານເນາະ. ຍາດກັນ ນົມກໍບໍ່ໄດ້ອຶດເດ້ ແຕ່ວ່າຍາດກັນ ຍາດເຕົ້າກັນ ແລ້ວກໍຮ້ອງ. ໝໍນ້ອຍໆນີ້ຫັນຢູ່ເດ້. ໃສ ຊ້ອມແຕ່ໝໍນ້ອຍໆແຫຼະພີ່ນ້ອງ ນ້ອຍກວ່າໝູ່. ເກັ່ງຢູ່ເດ້ ຄັນແບບນີ້ກໍຄືຊິລອດຢູ່. ນ້ອຍຫັນ ນີ້ ແບບນີ້ລອດຢູ່ພີ່ນ້ອງ ຍາດກັນ. ໝູນີ້ຂໍ້ເສຍຂອງມັນກໍຄືມັນບໍ່ກິນເຕົ້າເຈົ້າຄົນໂຕອື່ນພີ່ນ້ອງ ກິນແຕ່ເຕົ້າເຈົ້າຂອງ. ມັນຈື່ເຕົ້າມັນເດ້ ຄັນຈັບໃສ່ເຕົ້າໂຕນີ້ກໍບໍ່ກິນ ຄັນບໍ່ຖືກເຕົ້າເພິ່ນນະ. ຄັນຖືກເຕົ້າເພິ່ນນະກໍກິນຢູ່ຫັ້ນແຫຼະ. ທີ່ຈິງບໍ່ຢາກໃຫ້ໂຕນ້ອຍໄປກິນເຕົ້າໜ້າພຸ້ນເດ້ ແຕ່ມັນບໍ່ກິນ. ຄັນໄດ້ກິນເຕົ້າໜ້ານະອ້ວນໝູ. ຄັນແມ່ນມີຊອງຄອດນະ ກໍໜ້າຊິບໍ່ໄດ້ເຝົ້າພີ່ນ້ອງ. ຄັນເຮົາມີຊອງຄອດນະ ອັນນີ້ເຮົາບໍ່ໄດ້ມີຊອງຄອດ ເຮົາປ່ອຍຢູ່ນຳແມ່ແນວນີ້ກໍໄດ້ເຝົ້າ ແຕ່ເຮົາບໍ່ຢາກເຝົ້າກໍໄດ້ເນາະ ແລ້ວແຕ່ພີ່ນ້ອງ. ແຕ່ເຮົາພັດຢາກເຝົ້າໃຫ້ມັນລອດເນາະ ບໍ່ຢາກໃຫ້ມັນມີບາດມີແຜນະພີ່ນ້ອງ. ໝູມັນຊິໃຫຍ່ໄວ ຄືຄອກນັ້ນບໍ່ ໄອ້ປາ ແລ້ວກໍແມ່ຢຽບຂາຈົນເລັບຕີນຈົນກຸດ ເລັບຕີນກຸດເລືອດແຕກອອກ ແມ່ຢຽບ. ເຝົ້າພໍຊຳໆເພິ່ນໃຫຍ່ ເຮົາໄດ້ສີດທາດເຫຼັກຫັ້ນນະ ໃຫ້ອ້ວນຂຶ້ນ ຫັນຂຶ້ນ ເພາະຊ່ວງແລກໝູມັນຍັງຫຼັບຕາຢູ່ເດ້ ມັນຍັງແບບ ຍັງເຫັນບໍ່ຊັດເດ້ ຍັງຍ່າງເກ່ງກະເກ່ງກະ. ຖືວ່າໝານພີ່ນ້ອງ ຮອບນີ້ໄດ້ 13 ໂຕເນາະ ຕາຍສາມ ບັດນີ້ເຫຼືອ 10. ນົມນະເຫຼືອຢູ່ສອງເຕົ້າເທິງໆນະ ບໍ່ກິນພີ່ນ້ອງ ຜູ້ລົງໄປກິນຢູ່ລຸ່ມ. ໂອ້ ນົມນະເຫຼືອຫຼາຍຢູ່ 13 14 ເຕົ້ານີ້ແຫຼະແມ່ນີ້ ນົມນະ ປະມານນີ້ແຫຼະພີ່ນ້ອງ. ໂຕນີ້ນ້ອຍກວ່າໝູ່ພີ່ນ້ອງ ກາຍນັ້ນນະກໍໃຫຍ່ຢູ່ ໂຕນີ້ຫຼອດນ້ອຍກວ່າໝູ່ອີ່ຫຼີເນາະ. ເບິ່ງເພິ່ນດູດພີ່ນ້ອງ. ຕາຊັງເນາະ ເບິ່ງເພິ່ນດູດນົມນະ ຕາຊັງອີ່ຫຼີເນາະ. ໝູ ມີແຕ່ພວກໝູສ້າງ ມີຜູ້ໃດຖືກເລກແດ່ບໍ່ພີ່ນ້ອງ? ສະຫຼອຍບອກ 15 ນະ ເລກອອກ 15 ອີ່ຫຼີເດ້. ນີ້ ເອີຍ ນີ້ ອັບເດດໝູເນາະ ໄດ້ລູກໃໝ່ ອີກເດືອນປາຍເນາະ ໝູຈັ່ງຊິໄດ້ລູກອີກພີ່ນ້ອງ ເດືອນປາຍ 2 ເດືອນເນາະ ຜູ້ຢູ່ຄອກສຸດພຸ້ນລະ. ນາງບຸນຫຼາຍກັບນາງອັນມັ່ງມີພຸ້ນແຫຼະຊິອອກເນາະ ແຕ່ວ່ານາງບຸນຫຼາຍຕໍ່ໄປນະພີ່ນ້ອງ ນາງບຸນຫຼາຍແລ້ວກໍນາງມັ່ງມີອອກຕໍ່ກັນ ນາງມັ່ງມີແລ້ວໝູອີ່ແມ່ອອກສຸດທ້າຍເນາະ ໝູອີ່ແມ່ຢູ່ນີ້ ນີ້ ໝໍນີ້ຊິອອກຕາມຫຼັງໝູປະມານ 2 ເດືອນ ອີກ 2 ເດືອນຈັ່ງຊິຄອດ ໝູໂຕນັ້ນນະອີກເດືອນປາຍເນາະ ໝູບຸນຫຼາຍນະພີ່ນ້ອງ. ນາງມັ່ງມີກໍເດືອນປາຍເນາະ ສົມໄລ່ເລ່ຍກັນປະມານທິດນີ້ແຫຼະ. ໂຢ ແມ່ນີ້ບໍ່ທີ່ເຂົາປີ້ງມັນ ເອີ ມັນເກີດມາແລ້ວກໍເສັດ ໂຕບັກໃຫຍ່ ໃຫຍ່ກວ່າໝູ່ເດ້ໂຕຕາຍນະ. ເອີ ເຫຼືອ 10 ບໍ່ບັດນີ້ ເຫຼືອ 10 ມື້ຄືນນີ້ຕາຍໂຕໜຶ່ງ. ໂອ້ຍ ມັນຈັບເອົາກິນນົມ ມັນກໍບໍ່ກິນມື້ຄືນ ໂຕນັ້ນນະປ້ຳຫົວໃຈເອົາ ມັນຈັ່ງຟື້ນ ຟື້ນມາແລ້ວກໍບໍ່ລອດຄືເກົ່າ. ແມ່ນ ອອກທີ່ນີ້ແລ້ວ ທີ່ນີ້ອອກ ຜູ້ຄອກສຸດພຸ້ນຕໍ່ໄປ ໂຕນີ້ອີກ 2 ເດືອນ. ມີອຳລາມາສ່ອງໝູ ເຮຍ. ກາງຄືນນີ້ກໍບໍ່ຄ່ອຍຍາກພີ່ນ້ອງ ເພາະວ່າແມ່ເພິ່ນນອນ ຢ້ານແຕ່ຍາມກາງເວັນນະ ແມ່ເພິ່ນລຸກທ່ຽວລຸກທ່ຽວຍ່າງຊີ້ ກາງຄືນເພິ່ນກໍຊິບໍ່ຄ່ອຍລຸກໄປໃສ ແຕ່ລຸກໄປຍ່ຽວກັບກິນນ້ຳກາງຄືນ ບໍ່ຫຼາຍ. ນະ ມາຫາຫຍັງເດີ ລົມ ສີຂາວສີ່ໂຕ ອັນນັ້ນສີຂາວສີ່ ກັນນະສີແດງໝົດເລີຍ ສີອັນດຽວກັນກັບພໍ່. ເລີ່ມຍ່າງໄປທົ່ວທີບແລ້ວພີ່ນ້ອງ. ກິນນົມນັ້ນນີ້ແຫຼະ ຈັ່ງວ່າໄດ້ເຝົ້າ ຍ່າງໄປເລື້ອຍໆ ໝູກໍໄດ້ ດຽວໄປທ່ຽວຈັບເອົາ. ຫົວສົບເຂົານີ້ຈັ່ງວ່າອອກບໍ່ໄດ້ອີກ ໄອ້ໜູ ໄອ້ໜູເອີຍ ມາທຳໄມເນາະ ໄອ້ໜູເອີຍ. ອີ່ມແລ້ວຈັກ ເລີ່ມຍ່າງເລາະໄດ້ພີ່ນ້ອງ ບັດນີ້ເບິ່ງແດ່. ໃຄແຕ່ບໍ່ມີໂຕພິການ ມີແຕ່ຂາຄົງຊື່ໆ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ເດີເນາະ. ເຝົ້າໝູອີກຄືນທີສອງພີ່ນ້ອງ ໄປແລ້ວ ສະບາຍດີ.